ກອງປະຊຸມສະຫຼຸບວຽກງານກໍ່ສ້າງຮາກຖານການເມືອງໄລຍະ 12 ປີ ຂອງກອງ 922 ປະຈຳຢູ່ຈຸດສຸມປ່າຫ້າງຫ້ວຍຮຽງ ເມືອງສົບເບົາ ແຂວງຫົວພັນ ໄດ້ຈັດຂຶ້ນໃນວັນທີ 23 ເມສາ ປີ 2026 ນີ້ ທີ່ສະໂມສອນເມືອງສົບເບົາ ໂດຍການເປັນປະທານຂອງສະຫາຍ ຄຳພອງ ກົ້ວມີໄຊ ກຳມະການພັກແຂວງ, ເລຂາພັກເມືອງສົບເບົາ, ເປັນກຽດເຂົ້າຮ່ວມມີສະຫາຍ ພົນຈັດຕະວາ ແກ່ນຈັນ ພົມມະຈັກ ຄະນະພັກກະຊວງ, ຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ສະຫາຍ ພອນສຸກ ອິນທະວົງ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ, ມີຄະນະກອງບັນຊາການ ປກສ ແຂວງ, ກອງບັນຊາການທະຫານແຂວງ, ປກສ ເມືອງ, ອົງການປົກຄອງບ້ານ, ແຂກຖືກເຊີນ ພ້ອມດ້ວຍນາຍຕຳຫຼວດທົ່ວກອງ 922 ເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມ ສະຫາຍ ພັນໂທ ສຸລິວົງ ບຸນທິສະຫວັດ ຫົວໜ້າກອງ 922 ໄດ້ຂຶ້ນຜ່ານບົດສະຫຼຸບວຽກງານກໍ່ສ້າງຮາກຖານການເມືອງ ຕະຫຼອດໄລຍະ 12 ປີຜ່ານມາ, ນັບແຕ່ປີ 2015 ເຖິງ 2026 ເຖິງປັດຈຸບັນ, ກຸ່ມບ້ານປ່າຫ້າງ ແລະ ກຸ່ມບ້ານຫ້ວຍຮຽງ ປະກອບມີ 12 ບ້ານ, ລວມມີ 68 ໜ່ວຍ, ມີ 1,055 ຫຼັງຄາເຮືອນ, ມີ 1,078 ຄອບຄົວ, ມີຈຳນວນພົນທັງໝົດ 7,552 ຄົນ, ຍິງ 3,618 ຄົນ, ອາຍຸ 15 ປີຂຶ້ນໄປມີ 3,729 ຄົນ, ຍິງ 1,880 ຄົນ, ໄດ້ຈົດທະບຽນສຳມະໂນຄົວແລ້ວມີ 1,078 ຄອບຄົວ, ຈຳນວນພົນ 7,188 ຄົນ, ຍິງ 3,425 ຄົນ. ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ໄດ້ເກັບກຳສະພາບກຸ່ມຄົນບໍ່ຫວັງດີ, ຜູ້ເຊື່ອຖືສາສະໜາທີ່ເຄື່ອນໄຫວບໍ່ຖືກຕ້ອງຕາມລະບຽບກົດໝາຍ ມີຈຳນວນ 12 ບ້ານ, ມີຈຳນວນ 110 ຄອບຄົວ, ມີຈຳນວນພົນ 690 ຄົນ, ຍິງ 351 ຄົນ. ບັນຫາຢາເສບຕິດ ເກັບກຳຂໍ້ມູນຜູ້ຕິດຢາເສບຕິດມີຈຳນວນ 328 ຄົນ, ຍິງ 80 ຄົນ. ແກ້ໄຂການລັກລອບປູກຝິ່ນໃນຂອບເຂດສີ່ບ້ານເປົ້າໝາຍ ມີປະຊາຊົນຈຳນວນໜຶ່ງລັກລອບປູກ ແລະ ສົມທົບກັບກຳລັງທະຫານເມືອງ, ປກສ ເມືອງ ລົງທຳລາຍໄຮ່ຢາຝິ່ນໃນແຕ່ລະປີ, ລວມມີເນື້ອທີ່ທັງໝົດປະມານ 20 ກວ່າເຮັກຕາ. ແກ້ໄຂບັນຫາອາວຸດເສິກ, ທາດແຕກ ແລະ ອາວຸດລ່າເນື້ອປະເພດຕ່າງໆ ໄດ້ 100 ກວ່າກະບອກ, ໃນນີ້ມີອາວຸດເສິກ 10 ກະບອກ, ລະເບີດໜຶ່ງໜ່ວຍ, ອາວຸດລ່າເນື້ອ ແລະ ອຸປະກອນອື່ນໆ 100 ກວ່າກະບອກ ແລະ ວຽກງານອື່ນໆກໍມີຜົນສຳເລັດຫຼາຍດ້ານ. ພ້ອມດຽວກັນນີ້ຍັງໄດ້ມອບໃບຍ້ອງຍໍຂັ້ນກົມກອງລວມໝູ່, ມອບໃບຢັ້ງຢືນຮາກຖານ, ເປັນກຽດມອບໂດຍສະຫາຍ ພອນສຸກ ອິນທະວົງ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ ແລະ ມອບໃບຍ້ອງຍໍເຈົ້າເມືອງ ແລະ ກົມກອງລວມໝູ່ຕື່ມອີກ. ໃນຕອນທ້າຍຂອງກອງປະຊຸມ, ຄະນະຮັບຜິດຊອບຍັງໄດ້ຜ່ານຂໍ້ຕົກລົງສະບັບເລກທີ 954/ປກສ ແລະ ຂໍ້ຕົກລົງສະບັບເລກທີ 955/ປກສ ລົງວັນທີ 1 ເມສາ 2026 ວ່າດ້ວຍການຖອນກອງກໍ່ສ້າງຮາກຖານການເມືອງ 922 ປະຈຳຢູ່ກຸ່ມບ້ານປ່າຫ້າງຫ້ວຍຮຽງ ເມືອງສົບເບົາ ແຂວງຫົວພັນ. ຫຼັງຈາກນັ້ນໄດ້ເຊັນບົດບັນທຶກມອບວຽກລະຫວ່າງສະຫາຍ ພົນຈັດຕະວາ ແກ່ນຈັນ ພົມມະຈັກ ຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ແລະ ທ່ານພັນເອກ ເພັດນ້ອຍ ລໍລອນສີ ຮອງຫົວໜ້າກອງບັນຊາການ ປກສ ແຂວງຫົວພັນ ຂຶ້ນຢ່າງເປັນທາງການ.